ພະຄຣິສຕະທຳຄຳພີພາກພະສັນຍາໃໝ່ ພະທຳໂຍຮັນບົດທີ 8 ຂໍ້ທີ 21 ເຖິງຂໍ້ທີ 38 ໄດ້ຊົງກ່າວດັ່ງນີ້ວ່າ, ພະອົງບໍ່ຊົງເປັນຝ່າຍໂລກ. ພະອົງຊົງກ່າວກັບເຂົາອີກວ່າ, ເຮົາຈະຈາກໄປ ແລະ ທ່ານທັງຫຼາຍຈະຊອກຫາເຮົາ ແລະ ຈະຕາຍໃນຄວາມຜິດບາບຂອງທ່ານ. ບ່ອນທີ່ເຮົາຈະໄປນັ້ນ ພວກທ່ານຈະໄປບໍ່ໄດ້. ພວກຢິວຈຶ່ງເວົ້າກັນວ່າ, ລາວຈະຂ້າຕົວເສຍຫຼື? ເພາະລາວກ່າວວ່າ, ບ່ອນທີ່ເຮົາຈະໄປນັ້ນ ພວກທ່ານໄປບໍ່ໄດ້. ພະອົງຊົງກ່າວຕໍ່ເຂົາວ່າ, ທ່ານທັງຫຼາຍເປັນຂອງເບື້ອງລຸ່ມ, ຝ່າຍເຮົາເປັນຂອງເບື້ອງເທິງ. ພວກທ່ານເປັນຝ່າຍໂລກນີ້, ເຮົາບໍ່ເປັນຝ່າຍໂລກນີ້. ດ້ວຍເຫດນີ້ເຮົາຈຶ່ງບອກທ່ານທັງຫຼາຍວ່າ, ພວກທ່ານຈະຕາຍໃນຄວາມຜິດບາບຂອງທ່ານ, ເພາະວ່າຖ້າທ່ານບໍ່ໄດ້ເຊື່ອວ່າເຮົານີ້ແຫຼະເປັນຜູ້ນັ້ນ, ພວກທ່ານຈະຕ້ອງຕາຍໃນບາບຂອງຕົນ. ເຂົາທູນຖາມພະອົງວ່າ, ຝ່າຍທ່ານ, ທ່ານແມ່ນໃຜ? ພະເຢຊູຊົງຕອບວ່າ, ເຮົາເປັນເໝືອນທີ່ເຮົາໄດ້ບອກພວກທ່ານຕັ້ງແຕ່ຕົ້ນນັ້ນ. ເຮົາມີຂໍ້ຄວາມຫຼາຍປະການທີ່ຈະກ່າວ ແລະ ຕັດສິນພວກທ່ານ, ແຕ່ພະອົງຜູ້ຊົງໃຊ້ເຮົາມານັ້ນ ຊົງເປັນສັດຈິງ ແລະ ສິ່ງທີ່ເຮົາໄດ້ຍິນຈາກພະອົງນັ້ນແຫຼະ ເຮົາກໍກ່າວແກ່ໂລກ. ເຂົາບໍ່ໄດ້ເຂົ້າໃຈວ່າພະອົງຊົງກ່າວກັບເຂົາເຖິງເລື່ອງພະບິດາ. ດັ່ງນັ້ນ ພະເຢຊູຈຶ່ງຊົງກ່າວແກ່ເຂົາວ່າ, ເມື່ອທ່ານທັງຫຼາຍຈະໄດ້ຍົກບຸດມະນຸດຂຶ້ນແລ້ວ, ເມື່ອນັ້ນພວກທ່ານຈະຮູ້ວ່າເຮົານີ້ແຫຼະຄືຜູ້ນັ້ນ ແລະ ຮູ້ວ່າເຮົາບໍ່ໄດ້ເຮັດສິ່ງໃດຕາມໃຈຊອບ, ແຕ່ພະບິດາໄດ້ຊົງສອນເຮົາຢ່າງໃດ, ເຮົາຈຶ່ງກ່າວຢ່າງນັ້ນ. ພະອົງຜູ້ຊົງໃຊ້ເຮົາມາກໍຊົງສະຖິດຢູ່ກັບເຮົາ. ພະອົງບໍ່ໄດ້ຊົງປະເຮົາໄວ້ໃຫ້ຢູ່ຜູ້ດຽວ, ເພາະວ່າເຮົາເຮັດຕາມຊອບພະໄທຂອງພະອົງຢູ່ສະເໝີ. ເມື່ອພະອົງຊົງກ່າວຄຳເຫຼົ່ານີ້, ມີຫຼາຍຄົນໄດ້ເຊື່ອໃນພະອົງ. ຄວາມຈິງຈະເຮັດໃຫ້ເປັນອິດສະຫຼະ. ພະເຢຊູຊົງກ່າວຕໍ່ພວກຢິວທີ່ເຊື່ອຖືໃນພະອົງວ່າ, ຖ້າທ່ານທັງຫຼາຍຕັ້ງໝັ້ນຄົງຢູ່ໃນຖ້ອຍຄຳຂອງເຮົາ, ພວກທ່ານກໍເປັນສາວົກແທ້ຂອງເຮົາ, ແລ້ວພວກທ່ານຈະຮູ້ຈັກຄວາມຈິງ ແລະ ຄວາມຈິງນັ້ນຈະເຮັດໃຫ້ພວກທ່ານເປັນອິດສະຫຼະ. ເຂົາທູນຕອບພະອົງວ່າ, ພວກເຮົາເປັນເຊື້ອສາຍຂອງອາບຣາຮັມ ແລະ ບໍ່ໄດ້ເປັນຂ້ອຍຂ້າຂອງຜູ້ໃດຈັກເທື່ອ. ເປັນຫຍັງທ່ານຈຶ່ງເວົ້າວ່າ ພວກທ່ານຈະເປັນອິດສະຫຼະ? ພະເຢຊູຊົງຕອບເຂົາວ່າ, ເຮົາບອກທ່ານທັງຫຼາຍຕາມຄວາມຈິງວ່າ, ທຸກຄົນທີ່ເຄີຍເຮັດການຜິດບາບ ກໍເປັນຂ້ອຍຂ້າຂອງຄວາມບາບ. ຂ້ອຍຂ້າບໍ່ຕັ້ງຢູ່ໃນຄົວເຮືອນຕະຫຼອດໄປ, ແຕ່ບຸດກໍຕັ້ງຢູ່ຕະຫຼອດໄປ. ເຫດສະນັ້ນ, ຖ້າພະບຸດຈະເຮັດໃຫ້ທ່ານທັງຫຼາຍເປັນອິດສະຫຼະ, ພວກທ່ານກໍຈະເປັນອິດສະຫຼະແທ້ຈິງ. ເຮົາຮູ້ຢູ່ວ່າທ່ານທັງຫຼາຍເປັນເຊື້ອສາຍຂອງທ່ານອາບຣາຮັມ, ແຕ່ພວກທ່ານຊອກຫາຈະຂ້າເຮົາເສຍ, ເພາະວ່າຄຳສອນຂອງເຮົາບໍ່ເຂົ້າສູ່ໃຈຂອງພວກທ່ານ. ເຮົາເວົ້າເຖິງສິ່ງທີ່ເຮົາໄດ້ເຫັນເມື່ອຢູ່ກັບພະບິດາຂອງເຮົາ. ຝ່າຍພວກທ່ານໄດ້ເຮັດຕາມສິ່ງທີ່ທ່ານໄດ້ຍິນຈາກພໍ່ຂອງທ່ານ.